ສະບາຍດີທຸກຄົນ, ມື້ນີ້ຂ້ອຍຊິພາທຸກຄົນມາຊິດເບັດ ຕາມລ່າຫາປາຄໍ່ ຢູ່ທີ່ໜອງແຄມນາ ຫຼັງບ້ານເຮົານີ້ແຫຼະ, ຢູ່ທີ່ບ້ານໂພນໄຊ ເມືອງໄຊທານີ ນະຄອນຫຼວງວຽງຈັນ. ຫຼັງຈາກທີ່ເລີກວຽກມາປະມານ 4 ໂມງແລງ, ຂ້ອຍກັບໝູ່ສອງສາມຄົນ ກໍໄດ້ຊວນກັນອອກມາຊິດເບັດ ຕາມລ່າຫາປາຄໍ່ ເພື່ອຈະເອົາໄປແກ້ມເບຍມື້ແລງ. ແມ່ນເນາະ. ຕ້ອງຄ່ອຍໆໝູນມາ. ໃກ້ຊິໄດ້ແລ້ວ. ແບບນັ້ນແຫຼະຄັກນະ ໄປລໍ້ເອົາປາອອກມາ. ເຂົ້າຟຸມມັນ. ກູວ່າມັນຕ້ອງຢູ່ແຖວທໍ່ນີ້ແຫຼະ. ຮະ? ບ້ວນຢູ່ກາງພຸ້ນນະ. ນີ້ ຟອດມັນ ຟອດມັນ ຟອດມັນ. ຂີ້ຝຸ່ນວ່າສູ. ເຮັດ ຊິວເຮັດ. ຮະ? ບໍ່ແມ່ນເຂົາເຈົ້າມາອັນນັ້ນເອົາເບິດແລ້ວຫວາສູ? ມີນະ ມີນະ. ເຮັດສ່ຽວ ເຮັດ ເຮັດແບບນີ້ນະ. ບໍ່ມີປາໃຫ້ກູຊ້ຳບໍ່ຈັກນີ້ນະ. ຄດເທ່ ແຕ່ດຶງມາບໍ່ມີຫຍັງເກີດຂຶ້ນ. ປາບ້ວນຫວາ? ຈຶກໃສ່ຫົວໂຕນົກພຸ້ນລະ ເພັດອະ. ຄືບໍ່ດຶກໃສ່ຫົວມັນ? ບໍ່ ຄືບໍ່ດຶກໃສ່ຫົວມັນ? ແລະກໍເປັນອີກມື້ໜຶ່ງທີ່ພວກເຮົາຜິດຫວັງ ບໍ່ໄດ້ຂອງແກ້ມໄປກິນເບຍມື້ແລງ ບໍ່ໄດ້ປາຄໍ່ຈັກໂຕ ປາບໍ່ກັດຈັກໜ້ອຍ ແຕ່ກໍບໍ່ເປັນຫຍັງ ໜອງນີ້ເຮົາມາອີກແນ່ນອນ. ແລ້ວເຈີກັນທຸກຄົນ.